ຊື່ຫຍັງນໍນີ້ນໍ ຄົນງາມນີ້ນໍ? ໂດຍ ຈັກ ເຄີຍເຫັນເຮົາຢູ່? ຈັກ ຂ້ອຍຜູ້ບໍ່ເຄີຍ. ເຮົາເປັນໝູ່ອາລິດ ອາລິດ ອາລິຕາ ແຕ່ວ່າເຮົາບໍ່ທັນເຄີຍມານີ້ຈັກເທື່ອ. ເອົາ ກອດ ກອດ ຈະໄປຫາຈັບແຜ່ນ ນັ້ນງາມເດ້ ງາມແຕ່ອີ່ແມ່ຫັ້ນແຫຼະ ເຈົ້າຫະ. ນີ້ ຖ້າເດ້ ບໍ່ທັນໄດ້ກິນ ຖ້າກິນນີ້ ຖ້າກິນເຖິງ ມັນຈັ່ງແຊບ. ຈ້າ ທັກທາຍສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນ້ອຍເດີ. ມື້ນີ້ກໍເປັນມື້ເດີນທາງຂອງສາວນ້ອຍເນາະ ເດີນທາງກັນໄປເຊໂນຈ້າ ໄປຖ່າຍ MV ເພງຈັນ ປະມານ ບໍ່ມື້ນີ້ກັບມື້ອື່ນເນາະ ຖ່າຍເນາະທຸກຄົນ ເພາະວ່າຈານຍຸດມາຟັງ ບໍ່ມື້ນີ້ກັບມື້ອື່ນເພິ່ນວ່າ ເຮົາຊິໃຫ້ອ້າຍແປໄປສົ່ງຢູ່ຄິວລົດເນາະ ເພາະວ່າລົດອອກ 9 ໂມງ ຕອນນີ້ 8 ໂມງປາຍແລ້ວພີ່ນ້ອງ ຈ້າ ໄປຮອດພຸ້ນກໍໜ້າຈະທ່ຽງປະມານ 12 ໂມງ ຫຼືວ່າ 1 ໂມງ 2 ໂມງເນາະ ໄວສຸດ. ເພາະວ່າມື້ຄືນນີ້ສາວນ້ອຍແຊັດຖາມຈານຍຸດແລ້ວວ່າ ໃຫ້ລົງສາລະວັນບໍ່ ຫຼືວ່າເຂົ້າສະຫວັນເລີຍ ຫຼືວ່າໄປເຊໂນ ແລ້ວກໍວ່າເຂົ້າເຊໂນ ແລ້ວກໍຟັງເບິ່ງບໍ່ຖ່າຍມື້ນີ້ກັບມື້ອື່ນ ເພິ່ນວ່າ ສຽງແບບບໍ່ໄຫວແຮງ ເປັນຫວັດແຮງເນາະພີ່ນ້ອງ. ໄປທຸກຄົນ ໄປເຈີກັນຢູ່ຄິວລົດພຸ້ນແຫຼະ ໃຫ້ແປໄປສົ່ງ. ບັນຍາກາດຍາມເຊົ້າໆ ບໍ່ເຊົ້າປານໃດລະ 8 ໂມງ. ຕັດພາບມາຕອນນີ້ ເຮົາມາຮອດຄິວລົດແລ້ວເນາະພີ່ນ້ອງ ສາວນ້ອຍຖາມເຂົາວ່າລົງເຊໂນຈ້າ. ຊື້ປີ້ໄປ ຍັງຄືເກົ່າ ຍັງແພງຢູ່ເນາະພີ່ນ້ອງ 220,000 ຄືເກົ່າຢູ່ ຍັງບໍ່ທັນລົງເທື່ອ. ບາງເທື່ອກໍຊິນັ່ງໜ້າຊະ ຈັ່ງບໍ່ວິນຫົວ. ລາວຂາຍຫຍັງນີ້? ຂາຍຫຍັງນີ້? ເອີ ເຕົ້າຫູ້ຮ້ອນ ຊື້ແດ່ 10 ພັນ. ເຈົ້າຄືຂາຍຢູ່? ມີແຕ່ 15 ບໍ່? ຈະມີໂຕໂອນບໍ່? QR ໂອນບໍ່? ນີ້ ບໍ່ໄດ້ກິນຊ້ຳ. 10 ພັນກໍບໍ່ຂາຍບໍ່? ເອີ ຈະວ່າຈະຈອກ 15 ຈະວ່າ ເຂົາ 10 ພັນ. ຂາຍດີຢູ່ບໍ່? ເຕົ້າຫວຍເນາະທຸກຄົນ ເຂົາເຈົ້າບໍ່ໄດ້ກິນດົນນະ ພໍດີເປັນຫວັດ ສາວນ້ອຍກິນພໍດີແຫຼະ. ໃສ່ຂີງຫຼາຍໆເດີ ດີຊ່ວງຫວັດເນາະ. ເຕົ້າຫວຍຫວຽດນາມ ນີ້ນ້ຳຕານ ນ້ຳຂີງ ວ້າວ ນີ້ຂີງຂາດບໍ່ໄດ້. ຂອບໃຈ ໄດ້ແລ້ວພີ່ນ້ອງ. ໄປ ດຽວເຮົາໄປນັ່ງຖ້າລົດ ປະມານ 9 ໂມງພຸ້ນລະລົດອອກ ຕອນນີ້ຫາກໍ 8 ໂມງປາຍ 8 ໂມງເຄິ່ງ. ຖາມແລ້ວກໍ ເຂົ້າໄປນັ່ງຖ້າ. ຕັດພາບມາຕອນນີ້ພີ່ນ້ອງ ສາວນ້ອຍມາຮອດຮ້ານອາລິດແລ້ວເກືອບເຄິ່ງຊົ່ວໂມງເນາະ ກໍຄືອ້າຍຍຸດເນາະທຸກຄົນ ເພິ່ນໂທມາບອກວ່າໃຫ້ຖ່າຍຢູ່ສາລະວັນເນາະ ຈົນສາວນ້ອຍມາຮອດເຊໂນແລ້ວ ຈຶ່ງໂທມາບອກວ່າໃຫ້ຖ່າຍຢູ່ສາລະວັນ ຈຶ່ງຊິໄດ້ກັບໄປຄືນນີ້ທຸກຄົນ ຊິໄດ້ກັບລົງເມືອປາກເຊຄືນ ໄປລົງຢູ່ນາປົງເນາະ ໃຫ້ຈານຍຸດມາຮັບ ໄດ້ຂີ່ລົດສອງຕໍ່ເມືອຄືນ ບໍ່ໄດ້ຢູ່ກັບອາລິດຊ້ຳມື້ນີ້ເນາະ. ເພາະວ່າເຄຍກັນບໍ່ຕົບແຕກ. ແມ່ນ. ທຳອິດວ່າຊິມາຖ່າຍຢູ່ສະຫວັນເພິ່ນວ່າ ບາດນີ້ມາ ເພິ່ນມາໂທຫາສາວນ້ອຍຫວ່າງຊິຮອດຫຼັກ 35 ນີ້ວ່າໃຫ້ຖ່າຍຢູ່ສາລະວັນເພິ່ນວ່າ ກໍເລີຍບໍ່ທັນ ກໍເລີຍຊິໄດ້ກັບຄືນເນາະທຸກຄົນ ຂີ່ລົດປາກເຊລົງມາຄືນບາດນີ້ ແຕ່ກໍວ່າພໍດີຂີ່ລົດສອງຕໍ່ ໄປຮອດໃຫ້ເຂົາເຈົ້າຈອດຢູ່ນາປົງ ແລ້ວຈັ່ງຊິໃຫ້ຈານຍຸດອອກມາຮັບເນາະທຸກຄົນ. ປ້າ ຈົນວ່າເມື່ອຍເດ້. ສະບາຍດີ ຜູ້ໃດນີ້? ບາຍດີ. ກິນເຂົ້າກັບຫຍັງນີ້ນະ? ເຂົ້າກັບປີ້ງໄກ່ເຊໂນ. ຕາແຊບເນາະເຮີ້ຍເນາະ. ແຊບ. ຈະມາຫວ່າງໃດເຈົ້າຫະ? ມາໄດ້ຈັກມື້ແລ້ວ? ມາແລ້ວວັນທີ 21. ອັນນີ້ໝູ່ອາລິດເດີ ທຸກຄົນ ຈະແມ່ນຄືກັນເນາະ ຄ້າຍໆກັນຢູ່ໃດ໋. ອັນນີ້ອາລິດສາວຕາຕີບ ເພິ່ນກິນເຂົ້າເນາະ ສາວນ້ອຍມາແວ່ເພິ່ນ. ກະຕື່ນນອນ ຖ້າລົດລົງປາກເຊບາດນີ້ ໃຫ້ເຂົາມາຮັບຢູ່ນີ້ພີ່ນ້ອງ. ສາວນ້ອຍຂີ່ໄປຈອງເຂົາເລີຍ ພໍດີຂີ່ລົດສອງຕໍ່ບາດນີ້ ສາວວ່າບໍ່ໄດ້ນອນນຳອາລິດຊ້ຳມື້ນີ້ທຸກຄົນ ໄປນອນຢູ່ເຊໂນ ເອີຍ ຢູ່ສາລະວັນພຸ້ນແຫຼະ. ມາຖາມເຂົາແລ້ວວ່າຖ່າຍເປັນທິບ ຈະຊິຢູ່ເປັນທິບ. ຄືວ່າຖ່າຍເປັນທິບ? ຖ່າຍເປັນເລື່ອງເປັນໜັງເລີຍບໍ່ນີ້? ແມ່ນບໍ່? ຂ້ອຍບໍ່ໄດ້ຮູ້ເລີຍຫະ ຂ້ອຍຄິດວ່າຖ່າຍປະມານ 2 ມື້. ຈັກແລ້ວ ວັນນີ້ຖ່າຍເຈົ້າ 2 ມື້ ບັດເລື່ອງອື່ນອີກເນາະ. ເອີ ເລື່ອງອື່ນ ມັນຄ້າຍໆແບບກ່ຽວກັບ ເປັນແບບວ່າສາວນ້ອຍນີ້ເປັນແບບນາງເອກແບບວ່າຜູ້ສາວເກົ່າຊີ້ນະ ໄປແຕ່ງງານກັບຄົນໃໝ່. ຖ້າເບິ່ງ ເອີ ຖ້າເບິ່ງ ຖ້າຕິດຕາມຫັ້ນແຫຼະ. ຖ້າເວົ້າດອກ ຈັກໜ່ອຍເຂົາຊິຮູ້ກ່ອນເນາະ. ຖ້າຕິດຕາມ ຖ້າເບິ່ງເອົາເນາະພີ່ນ້ອງ. ດຽວສາວນ້ອຍຊິຖ່າຍເບື້ອງຫຼັງໃຫ້ເບິ່ງ. ໂອ້ຍ ບໍ່ມີໝູ່ຖ່າຍຂ້ອຍເດ້ບາດນີ້ ໃຜໄດ້ຊິຈັບກ້ອງຖ່າຍເບື້ອງຫຼັງໃຫ້. ທີມງານເຂົາຫຼາຍ. ອາລິດກໍບໍ່ໄດ້ໄປນຳເນາະ ເພາະວ່າອາລິດມື້ອື່ນຄາວຽກ ພາອັນແມ່ຍ່າເພິ່ນຊິຂ້າມມາມຸກເນາະທຸກຄົນ. ຕອນນີ້ສາວນ້ອຍກໍຖ້າລົດ. ມ່ວນເຮີ້ຍ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ມ່ວນເລີຍ ຂ້ອຍເຂົ້າໃຈຢູ່ ຂ້ອຍມ່ວນຢູ່ ແຕ່ຂ້ອຍບໍ່ມີພວກເຈົ້າຫັ້ນນະ ມັນເປັນແບບ ມັນກໍຊິຕ່າງໄປໜ້ອຍໜຶ່ງຫັ້ນນະເຮີ້ຍ. ຂ້ອຍຈັກຈັ່ງຢອກຈັ່ງຢູ່ກໍຍ້ອນພວກເຈົ້າຈັ່ງຊີ້ນະ ຂ້ອຍກໍເລີຍແບບເກັ່ງໆໜ້ອຍໜຶ່ງຫັ້ນແຫຼະ. ລຶ້ງກັນແລ້ວສ່ຳນີ້ນະ ຊິມາເກັ່ງມາຫຍັງກັນ ເນາະ. ຂ້ອຍແບບວ່າຕົກໃຈເນາະ ໂຕຜູ້ດຽວຫັ້ນນະ ບໍ່ມີໝູ່ໄປຫັ້ນນະ. ຄັນມີອາລິຕາຍັງວ່າໄຄແມ່ນ ແຕ່ວ່າທຸກຄົນ ຕາກໍໄປຕາມ ອາລິຕາກໍຂຶ້ນເມືອວຽງແລ້ວເນາະທຸກຄົນ ເພິ່ນໄປຕຽມໂຕປະກວດນາງສາວທ່ອງທ່ຽວລາວປີ 2027 ເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ອາລິຕາແດ່ເດີ ຝາກໄປກົດໄລກົດໂຫວດອີ່ສັງຫັ້ນແຫຼະ ຢູ່ໃນເຟສ ຢູ່ໃນເພຈທ່ອງທ່ຽວ ນາງທ່ອງທ່ຽວສາວລາວ ສາວລາວທ່ອງທ່ຽວ. ໂອ້ຍ ເມື່ອຍເດ້. ໄປທຸກຄົນ ດຽວຖ້າລົດມາຮັບກ່ອນ ລະຊິອອກໄປບ້ານຈານຍຸດພຸ້ນແຫຼະ ບຶງຄາມພຸ້ນແຫຼະພີ່ນ້ອງ ເຈີກັນຢູ່ພຸ້ນເດີ. ກຳລັງຮອດນາປົງເນາະທຸກຄົນ ຂີ່ລົດກັບມາຄືນຕັ້ງແຕ່ເຊໂນ ແລ້ວກໍມາເຈີອ້າຍລາວຢູ່ສາລະວັນກັນເນາະ ຖ້າຕິດລົດເມືອກັບຈານຍຸດ ຈານຍຸດກຳລັງຊິຮອດ ຈັກຮອດໃສແຫຼະ ຖ້າເພິ່ນອີກເນາະ ອາຈານຍຸດ ຖ້າຢູ່ທາງເຂົ້າສາລະວັນນີ້ແຫຼະພີ່ນ້ອງ. ດຽວສາວນ້ອຍຊິໂທໃສ່ເພິ່ນວ່າເພິ່ນຮອດໃສລະ ໂຄດເມື່ອຍເລີຍ. ນີ້ຊິເມືອສາລະວັນນຳບໍ່ນີ້? ແມ່ນ ໆ ພໍດີຕິດລົດເມືອກັບຈານຍຸດເລີຍ. ແມ່ນ. ຈະຢູ່ບ້ານໃດ? ຢູ່ໂພນໄຜ່. ໄກບໍ່ຈາກບຶງຄາມ? ກະບໍ່ໄກປານໃດ. ຮອດບຶງຄາມກ່ອນບໍ່? ແມ່ນ. ອ້າຍລາວຊິຕິດລົດມານຳເນາະທຸກຄົນ ຖ້າຈັກໜ່ອຍ ອາຈານຍຸດມາຮອດເນາະ. ຕອນນີ້ກໍປະມານ 5 ໂມງປາຍແລ້ວທຸກຄົນ 5 ໂມງເຄິ່ງແລ້ວ. ປ້າ ບໍ່ໄດ້ຂີ່ລົດສອງຖ້ຽວ ກັບໄປກັບມາ ໂຄດເມື່ອຍເລີຍ. ໂອ້ ປ້າ ພໍດີ 6 ໂມງພີ່ນ້ອງ ໄດ້ມາ ອັນນັ້ນ ຈານຍຸດເພິ່ນມາຮັບ. ປ້າ ໄດ້ ສະບາຍດີພີ່. ໂອ້ຍ ເບິ່ງທາງຕິ. ທາງບ້ານເພິ່ນເນາະ ແບບຍ່າງແຮງອີ່ຫຼີ. ຂອບໃຈ ຂອບໃຈເດີຈານຍຸດເດີ. ອ້າຍເພິ່ນມາແຕ່ເຮັດວຽກຢູ່ສະຫວັນເນາະທຸກຄົນ ເພິ່ນບໍ່ມີລົດ ລົດເຂົ້າມາສາລະວັນ ຢູ່ໄດ້ຕິດລົດເມືອກັບຈານຍຸດເນາະ. ເຢ້ ບຸນບາລະມີຫຼາຍເດ້ນີ້ ເນາະ ເດ້ ບຸນຫຼາຍເດ້ເຮົານີ້ເນາະ. ເຈີແບບ ເອີຍ ຂ້ອຍຢາກໄຫ້ພຸ້ນແລ້ວ ບໍ່ໄດ້ມີລົດເມືອ. ສາວນ້ອຍເຈົ້າຜູ້ດຽວ ປະມານ ເຮັດຄລິບບໍ່? ເອີ ປະມານຈັກຊົ່ວໂມງ ຂີ່ອອກມາ ຮອດບໍ່? ຊົ່ວໂມງ 2 ຊົ່ວໂມງ ມັນທາງມັນຍາກ. ບໍ່ 2 ຊົ່ວໂມງ. ໂອ້ເລີຍ ເຈົ້າກໍເບິ່ງທາງນີ້ ຂ້ອຍບໍ່ເປັນ ຂ້ອຍຂັບໄວກວ່າຕົ້ນລົດຂ້ອຍຄືກັນ. ແມ່ນແຫຼະ ຂ້ອຍເຄີຍເຂົ້າມາຢູ່ກັບນ້ອງລັດຕອນນັ້ນ ຂີ່ລົດຈັກລົງແຫຼະ ມາບ້ານໄອ້ຄຳແສງນີ້ເດ້. ລົດຈັກກໍໄຄແດ່. ແມ່ນ. ເປັນຫຍັງ ລົດໃຫຍ່ຕິ. ໃຊ່ຜູ້ບ່າວ. ແທນໆ ທຸກຄົນ ຕັດພາບມາຕອນນີ້ ເຮົາມາຢູ່ງານຈານຍຸດແລ້ວເນາະ. ສະບາຍດີ. ສະບາຍດີລູກຫຼານ. ອັນນີ້ແມ່ນແມ່ຈານຍຸດເດີ ຊື່ຫຍັງນໍນີ້ນໍ ຄົນງາມນີ້ນໍ? ແມ່ກຽມ. ໂດຍ ຈັກ ເຄີຍເຫັນເຮົາຢູ່? ຈັກ ຂ້ອຍຄືບໍ່ເຄີຍ. ເຮົາເປັນໝູ່ອາລິດ ອາລິດ ອາລິຕາ ແຕ່ວ່າເຮົາບໍ່ທັນເຄີຍມານີ້ຈັກເທື່ອ. ໂອ້ ຖືມີດຖືພ້ານີ້. ປາກໜອງສະໂບເດ້. ກິນເຂົ້າແລ້ວບໍ່? ກິນເຂົ້າແລງແລ້ວ? ກິນແລ້ວລູກ. ກິນກັບຫຍັງແດ່ ຍັງກິນແລງ? ມີແຕ່ພວກອັນນັ້ນເດ້ ບໍ່ທັນໄດ້ກິນເດ້. ຍັງກິນແລງບໍ່ຖ້າບໍ່? ຕົ້ມໄກ່. ນະ ແມ່ນບໍ່? ເອີຍ ຂອງແຊບ. ປ້າ ຂ້ອຍກຳລັງເຄີຍເຫັນໃນຄລິບ. ງາມເນາະ ຕົວຈິງເນາະ. ບໍ່ງາມເລີຍກະແຫຼະນະລູກເອີຍ. ງາມ ນະ. ຄືອາຍຸດເນາະເຈົ້າເນາະ. ຄືແລ້ວ ຄືແມ່ເດ້ ລູກແມ່ເດ້. ຂ້ອຍ ອາລິດເອົາຄລິບໃຫ້ຂ້ອຍເບິ່ງ ຄລິບຈະເວົ້າກັບອາລິດ ຂ້ອຍຫົວ ມ່ວນໆ ຈະເວົ້າ. ເພິ່ນບໍ່ທັນໄດ້ເອົາລົງດອກຄລິບຫັ້ນ ເພິ່ນຖ່າຍໄວ້ ເພິ່ນຕັດ. ເຂົາບໍ່ເຄີຍເຫັນເຈົ້າລູກ. ແມ່ບໍ່ເຄີຍເຫັນ. ແມ່ນອີ່ຫຼີ. ແມ່ນ. ເຊື່ອຢູ່ບໍ່? ໃສ່ເຫຼົ້າແລ້ວໄປໃສລະ? ຈະກິນເຂົ້າກະທະເຈົ້າໄດ້ລູກ. ແມ່ນບໍ່? ພຸ້ນ ເປັນໄງ? ນັ້ນ ໄດ້ກິນເຂົ້າກະທະເຈົ້າ ນະ. ບໍ່ວ່າ. ກິນເຂົ້າທະ. ສະບາຍດີ. ໂອ້ ຄັກເວີຍ ເຮືອນຈານຍົດ ປ້າ ງາມອີ່ຫຼີ. ອັນນີ້ເຮືອນຄົວໃໝ່ບໍ່ນີ້? ງາມໆໆ. ຄົວໃໝ່. ສະຕູບໍ່ນີ້? ແມ່ນແລ້ວຈ້າ. ປ້າ ເປັນຄັ້ງແລກເລີຍ ກຳລັງເຄີຍມາ. ຍັງບໍ່ທັນໄດ້ແລ້ວ ແຕ່ວ່າຄັກເນາະທຸກຄົນ. ຫຼາຍ ຫຼາຍແລ້ວ ເປີດໄວ້ ປົກກະຕິບໍ່ໄດ້ມີຍຸງເລີຍ. ເພິ່ນເປີດອັນນີ້ໄວ້ແລ້ວແຫຼະ. ເອົ້າ ໄອ້ລີໄປໃສ? ຮະ? ໄອ້ລີ ໄອ້ລີຢູ່ເຮືອນແລ້ວ ບໍ່ໄດ້ເຮືອນເມຍແລ້ວ. ໄອ້ລີ ເມືອແລ້ວເນາະ ຈະມາລະມາແລ້ວບໍ່? ອັນນີ້ຫ້ອງຜູ້ໃດຈານຍົດ? ຮະ? ຫ້ອງໃຜນີ້? ຫ້ອງໄວ້ເຮັດຮັບແຂກຮັບຫຍັງນີ້ບໍ່? ເອີ ບໍ່ທັນແລ້ວ ໜ້າຈະເອົາໄວ້ເຂົ້າ. ເອີ ຄັກໆໆ ສຸດຍອດເລີຍ. ງາມເນາະທຸກຄົນ ເຮົາມາຮອດຈອດເຖິງເຮືອນອາຍຸດແລ້ວເດີ ເດີນທາງຢ່າງປອດໄພ. ຫາກິນເຂົ້າກິນນ້ຳບາດນີ້. ປາກບອກປາກໃນລົດໄປສາລະວັນນັ້ນ ມານີ້ປະໂລແຫຼະ. ເຫັນຢູ່ ຈະໂທໃສ່ອາຍຸດ ຮອດໃສ ລາວຈະຊິຮອດແລ້ວ ບາງແຫ່ງລາວຕົວະຈະວ່າຢູ່ພຸ້ນ. ຕັ້ງວ່າໂພດ. ເອົາ ກອດ ກອດ ຈະໄປຫາຈັບແຜ່ນ ນາງງາມ ງາມນະອີແມ່ຫັ້ນແຫຼະ ເຈົ້າຄ່ະ. ງາມບໍ່? ຂ້ອຍຊິມາເປັນລູກໃພ້ເຈົ້າເດີ ເຈົ້າຊິເອົາຂ້ອຍຢູ່ ຂ້ອຍຊິມາເປັນລູກໃພ້ເຈົ້າ. ຍັງໂສດຈັກຄົນຫາຢູ່ເຮືອນນະ? ໝົດແລ້ວ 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 ໂສດຜູ້ດຽວ ຂ້ອຍຍັງບວກເລີຍ ໝົດແລ້ວ. ໂສດເພິ່ນຜູ້ດຽວ. ບໍ່ ຄືບໍ່ເອີ້ນ ຊິໄປເອົານ້ຳຫາ. ໂອ້ ຕົ້ມໄກ່ແຊບ. ມາເດີ ກິນເຂົ້າມື້ນີ້ ນ້ຳຝົນບໍ່ເປັນຄົນເຮັດ? ໃຜເປັນຄົນເຮັດ? ປ້າ ບຸນເຫຼືອຫຼາຍແລ້ວ ຂ້ອຍເລີຍກິນຕົ້ມໄກ່ຝີມືນີ້. ປ້າ ຄັກອີ່ຫຼີ ຕົ້ມໄກ່ບ້ານເນາະພີ່ນ້ອງ. ໄກ່ບ້ານລູກ. ແຊບໆໂລດມື້ນີ້. ກິນກ່ອນລະເຕົ້າເອີຍ. ນ້ຳໄດ້ລະເອົາມາໃຫ້. ລາວດີໃຈເລີຍເນາະ ລາວເຫັນລາວມາປັບເລີຍ. ຄືຊິຄອງນີ້ເນາະ. ແມ່ຢູ່ຜູ້ດຽວຫັ້ນ ສອງຄົນກັບຫຼານ ແມ່ຢູ່ຜູ້ດຽວແລ້ວ ເຫັນລູກມາແລ້ວກໍພູມໃຈ ເນາະ. ພູມໃຈ. ກໍແມ່ນແຫຼະ ເຂົາໜີເຮົາກໍເຫງົາເນາະ. ເຫງົາເລີຍລູກ ເບິ່ງເຮືອນລະເບິ່ງລະເບິ່ງຜູ້ດຽວ ແມ່ນອນກັບຫຼານນະນອນ. ແມ່ນແຫຼະ. ໄມ່ໄຫວແລ້ວ. ມາຕິ ມາຕິລະ. ແມ່ຈະມາຊິຖ່າຍໃຫ້ຕອນ ບໍ່ ບໍ່ ກິນເນາະ ເຂົາບໍ່ກ້າ. ຖ່າຍໃຫ້ແບບຕອນເຈົ້າກິນ. ໂອ້ຍ ຕັດໃສ່ເດ້ ຕັດປຶບ. ເອົາຄູ່ໜຶ່ງກໍໄດ້. ຄູ່ໜຶ່ງຫັ້ນແຫຼະ. ມາຕິ ມາຕິ ເອົາແລ້ວ ກິນຜູ້ດຽວ ມັນຊິກ້າກິນ. ນີ້ ນີ້ ນີ້. ເອົາ ໄອ້ເຕົ້າກິນແໝ່. ໄອ້ລີບໍ່ທັນໄດ້ກິນ ໄອ້ລີບໍ່ທັນໄດ້ກິນ. ໂອ້ຍ ຫິວເຂົ້າ. ກິນກັບຜູ້ບ່າວເນາະ. ເຈົ້າກິນແລ້ວບໍ່ເຈົ້າ? ກິນແລ້ວເຈົ້າຈັບ ເອົາ ຈັບໃຫ້. ມາກິນເຂົ້າພີ່ນ້ອງ. ເດີ ເດີ ຕົ້ມໄກ່ ໄກ່ບ້ານ. ບໍ່ໃຫ້ກິນແລ້ວ ມີແຕ່ອາລີ ອາລີຫາກິນພ້ອມນາງເອກວ່ະ. ເດີ ຫາກິນພ້ອມນາງເອກ. ໂອ້ຍ ແທ້ແທ້. ໂອ້ຍ ຄັກເດ້ ເນາະເຈົ້າ. ຖ້າເດ້ ບໍ່ທັນໄດ້ກິນ. ບໍ່ທັນກິນ. ມາ ມາ. ຖ້າກິນນີ້ ຖ້າກິນເພິ່ນ ໄດ້ກິນເຂົ້າ ມັນຈັ່ງແຊບ. ເປັນນັ້ນ ຈະໄປແຊບອີ່ຫຼີ. ປ້າ ຄັກ ຂ້ອຍບໍ່ໄດ້ຖ້າໄປແລ້ວ ຊັ້ນບໍ່ໄດ້ຕຸ້ຍ. ບໍ່ແຊບ ກະຕິບອກວ່າແຊບແລ້ວ. ແຊບ ນົວອີ່ຫຼີ. ໂອ້ຍ ລືມກ່ອນມາເນາະ. ນ້ຳມັນ. ແລ້ວອັນນີ້ຖ້າເຈົ້ານັ້ນແຫຼະລູກ. ກິນໝົດທຸກຄົນບໍ່ນີ້. ແລ້ວ ແຊບຢູ່ບໍ່? ໄກ່ຕົ້ມນີ້. ກໍພໍວ່າແຊບເນາະ. ສະຫຼຸບໃຜຕົ້ມກັນແທ້ນີ້ນະ? ແຈ່ວນີ້ກໍແຊບຢູ່ບໍ່ນີ້? ແຊບ. ອັນນັ້ນໂພນ ນາງໂພນເຮັດແຈ່ວ. ບັກແຕງນີ້ເຈົ້າປູກບໍ່? ນາງໂພນເຮັດແຈ່ວ. ຄ່ອຍໆກິນແນ່. ໂອ້ ເນາະ. ບັກແຕງຄືບໍ່ເອົາມາກິນນຳ ໃນດົງຜູ້ບ່າວນີ້ ໂອ້. ເອີ ພິລິດເນາະ. ຜູ້ບ່າວມາຫຼິ້ນເຮືອນບໍ່ນີ້? ແມ່ນ. ແຊບບໍ່? ແຊບຕັ້ງແຕ່ນັ່ງລົດລາວ. ພະເອກນີ້ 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 ເຂົ້າບໍ່ຄວັນໃດນີ້. ເອີ ດີເນາະ. ນີ້ຜົມນີ້ພະເອກ ຕາຍເລີຍ. ຂາຍຕົວໂກງເປົ່າ. ອັນນີ້ປະຊິມາເນາະ. ບໍ່ເນາະ ຜູ້ນີ້ເນາະ ຕົວໂກງເນາະ ມາຂອງແຕ່ງງານກັບຜູ້ນີ້ເນາະ. ຜູ້ນີ້ເພິ່ນເປັນຕົວໂກງນະ ເພາະວ່າມື້ນີ້ກໍບໍ່ຮູ້ວ່າ ເຈົ້າກໍຢາກກິນບໍ່ຕີນ. ເອົາບໍ່? ນີ້ໃຫ້ຜູ້ສາວກິນຕີນ ຕາຍແລ້ວ ຈັກບໍ່ຕີນອີຫຍັງ ຈັກຕີນໄກ່ ຈັກຕີນຄົນ ໂອ້ ຕາຍແລ້ວແນວ. ນີ້ຢູ່ໃສໝວກ? ເອີ ຕີນ ໄປ ກິນເຂົ້າແຫຼະ. ເດິກໆເນາະ ກິນເຂົ້າໜ້ອຍ. ເດິກໆ. ຮະ ພໍບໍ່? ຂ້ອຍເຫັນເຈົ້າກິນ ຂ້ອຍກໍ